ປະທານສານປະຊາຊົນສູງສຸດ ໄດ້ຕ້ອນຮັບເອກອັກຄະລັດຖະທູດກູບາປະຈຳລາວ ທີ່ເຂົ້າຢ້ຽມຄຳນັບ. ໃນວັນທີ 11 ພຶດສະພາ 2026 ທີ່ສານປະຊາຊົນສູງສຸດ, ທ່ານ ໄພວີ ສີບົວລີພາ ປະທານສານປະຊາຊົນສູງສຸດ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ອັນນາ ເອສເຕີວຽນ ວານເດສ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວພ້ອມຄະນະ. ການເຂົ້າຢ້ຽມຄຳນັບໃນຄັ້ງນີ້ໄດ້ດຳເນີນໄປທ່າມກາງບັນຍາກາດແຫ່ງຄວາມອົບອຸ່ນ, ເປັນມິດ ແລະ ເປັນກັນເອງ, ສະທ້ອນໃຫ້ເຫັນເຖິງສາຍພົວພັນອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດກູບາ ທີ່ມີມາຢ່າງຍາວນານ. ທັງສອງຝ່າຍໄດ້ຮ່ວມກັນປຶກສາຫາລື ແລະ ແລກປ່ຽນທັດສະນະ ກ່ຽວກັບການຊຸກຍູ້ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານປະຊາຊົນແຫ່ງສາທາລະນະລັດກູບາໃຫ້ຂະຫຍາຍຕົວ ແລະ ມີຄວາມແໜ້ນແຟ້ນຍິ່ງຂຶ້ນ. ໃນໂອກາດດັ່ງກ່າວ, ທ່ານ ໄພວີ ສີບົວລີພາ ໄດ້ສະແດງຄວາມຍິນດີ ແລະ ຊົມເຊີຍຕໍ່ການເຄື່ອນໄຫວພົວພັນຮ່ວມມືລະຫວ່າງສອງປະເທດ ທີ່ນັບມື້ນັບໄດ້ຮັບການພັດທະນາ ແລະ ຂະຫຍາຍຕົວໃນຫຼາຍຂົງເຂດ, ພ້ອມທັງເນັ້ນຢ້ຳວ່າການຮ່ວມມືດ້ານຕຸລາການ ແມ່ນອີກໜຶ່ງຂົງເຂດສຳຄັນທີ່ຈະຊ່ວຍຍົກລະດັບຄຸນນະພາບ ແລະ ປະສິດທິຜົນ ໃນການອຳນວຍຄວາມຍຸຕິທຳໃຫ້ແກ່ປະຊາຊົນທັງສອງຊາດ. ສອງຝ່າຍຍັງໄດ້ສຸມໃສ່ຫາລືກ່ຽວກັບການແລກປ່ຽນບົດຮຽນ ແລະ ປະສົບການດ້ານການພິພາກສາ, ການພັດທະນາບຸກຄະລາກອນຕຸລາການ, ການນຳໃຊ້ເທັກໂນໂລຊີທັນສະໄໝເຂົ້າໃນວຽກງານສານ, ລວມເຖິງການຊຸກຍູ້ການປະສານງານ ແລະ ການໄປຢ້ຽມຢາມແລກປ່ຽນລະຫວ່າງກັນໃນອະນາຄົດ. ໂອກາດນີ້, ທ່ານນາງ ອັນນາ ເອສເຕີວຽນ ວານເດສ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຈາກການນຳຂອງສານປະຊາຊົນສູງສຸດ, ພ້ອມທັງຢັ້ງຢືນວ່າຝ່າຍກູບາຈະສືບຕໍ່ປະສານງານ ແລະ ຊຸກຍູ້ການຮ່ວມມືກັບສາທາລະນະລັດປະຊາທິປະໄຕປະຊາຊົນລາວໃນຂົງເຂດຕ່າງໆ, ໂດຍສະເພາະດ້ານວຽກງານຕຸລາການໃຫ້ມີຜົນສຳເລັດ ແລະ ເປັນຮູບປະທຳຫຼາຍຂຶ້ນ.